ເອົາ ພີ່ນ້ອງ ມື້ນີ້ບ່າວພອນວິໄລໄດ້ອອກເດີນທາງມາຕັ້ງແຕ່ປາກມອງ ຈິໄປຫາວັງວຽງກາສີ. ຕອນນີ້ຂຶ້ນພູເກົ້າຫຼັກ ຖ້າວ່ານ້ອງບໍ່ຮັກ ອ້າຍຈະຕາຍກາງພູ. ເວົ້າແລ້ວກໍຢູ່ນີ້ ປ້າ ດຽວນີ້ຄວາມໜາວ ໂຊກບໍ່ດີ ຝົນຕົກໃສ່ໝົດມື້ ພີ່ນ້ອງເອີຍ. ໂອ້ ບໍ່ທຳມະດາເຮີ້ຍ. ຕອນນີ້ພູເກົ້າຫຼັກ ລົດກຳລັງຂຶ້ນວັນໆວຶ່ນໆ. ບ່າວພອນວິໄລກໍບໍ່ມີລົດໃຫຍ່ ມີແຕ່ລົດຈັກຄັນນີ້ແຫຼະ ຕິດໂຕໄປຕະຫຼອດ. ເຮີ້ຍ ພີ່ນ້ອງເອີຍ ຄວາມໜາວບໍ່ໃຫ້ວ່າເອີຍ ກລາກລູໂອບິມບຶນເລີຍ. ຄວາມເກີຮຽງ ຄວາມເກີຢູ່ດີ ຕະເລມບຸນຮັກ ມີລ້ານມັດເລີຍ. ພີ່ນ້ອງ ເອົາ ເດີນທາງຕໍ່ ບັດນີ້ເຈີກັນຢູ່ທີ່ຜາຕັງ ເມືອງກາສີເດີພີ່ນ້ອງເດີ. ເອົາ ສ່ຳນີ້ກໍລະໄປກ່ອນ ບັດນີ້ຄວາມໜາວ ກັນຫ້ຳຫົດຕອດຍອດຢູ່. ເອົາ ຂຶ້ນພູ ຂຶ້ນພູ. ໃຜກໍບອກວ່າມາຮອດສະຖານທີ່ນີ້ ມາຊົມວິວພູເກົ້າຫຼັກເດີວ່າຊັ້ນ. ແຕ່ວ່າສະຖານທີ່ນີ້ກໍເປັນຕາຊົມຢູ່ ແຕ່ວ່າລະຫວ່າງເສັ້ນທາງນີ້ຍອມເລີຍ ຂ້ອຍບໍ່ຊົມນຳເດີ. ເບິ່ງຕີນ ປານຕີນຕະຄວາຍ ຄວາມອວຍ. ເບິ່ງເດີພີ່ນ້ອງເດີ ເສັ້ນທາງລົດໂດຍສານປະຈຳເນາະ ຫຼວງພະບາງ ວຽງຈັນ. ນີ້ ອັນນີ້ກໍຄືພູເກົ້າຫຼັກເດີພີ່ນ້ອງເດີ. ປານໃດເດ້ ເສັ້ນທາງຄອນກຣີດນຳເຂົ້າ ທາງຍ່າງກໍເອົາແລ້ວນາ. ເອົາ ພີ່ນ້ອງ ສູ້ໆໄປນຳກັນ. ຂໍໃຫ້ທຸກຄົນເດີນທາງປອດໄພເດີ ຮອດຈຸດໝາຍປາຍທາງ. ເອົາ ຂ້ອຍວ່າຢູ່ເມືອງໂພນທອງ ແຂວງຫຼວງພະບາງ. ໜັກພີ່ນ້ອງເອີຍ. ຄ່ອຍໄປຄ່ອຍມາເດີ ເດີນທາງປອດໄພເດີ. ຖ້າໃຫ້ເຂົາຂຶ້ນກ່ອນກໍໄດ້. ໜັກເຕີບພີ່ນ້ອງເນາະ. ຂະໜາດຮອດຍາມເດືອນ 5 ເດືອນ 6 ກໍຍັງສ່ຳນີ້ແຫຼະ ຄັນເດືອນ 8 ເດືອນ 9 ມັນຊິສ່ຳໃດ? ເອົາ ສູ້ຊົນ ທຸກຄົນເດີນທາງປອດໄພ ເດີນທາງໂດຍສະຫວັດດີພາບເດີ ຮອດຈຸດໝາຍປາຍທາງ. ຂະໜາດພູເກົ້າຫຼັກໄດ້ຍັງສ່ຳນີ້ພີ່ນ້ອງ ຄັນມັນຮອດ 10 ຫຼັກມັນຊິສ່ຳໃດທຸກຄົນ? ນີ້ ເອົາ ພີ່ນ້ອງ ພູເກົ້າຫຼັກ ມື້ນີ້ບັນຍາກາດເປັນຈັ່ງໃດ? ເບິ່ງເອົາເດີ ເບິ່ງເອົາເດີ ເປັນແນວໃດ? ຄັນຂ້ອຍຖືກເລກຈັກ 4 ຕື້ຫັ້ນ ຂ້ອຍຈະມາຊ່ອຍປູຄອນກຣີດຈັກຫ້າເປົາຊິມັງ. ເບິ່ງແມ້ບັນຍາກາດເສັ້ນທາງທີ່ຈະໄປ ມັນຈະແມ່ນຂອງທຳມະດາ ທຳມະດາໃນ ເຮີ ພີ່ນ້ອງເອີຍ ພູຫຼັກເກົ້າເອີຍ ບໍ່ແມ່ນພູເກົ້າຫຼັກ. ເອົາ ຊົມວິວນຳກັນພີ່ນ້ອງເນາະ. ເຖິງວ່າມັນຊິອວຍ ຊິຂາດ ຊິເຂີນສ່ຳໃດ ກໍແມ່ນປະເທດເຮົາ ເຮົາກໍຕ້ອງມີການຊື່ນຊົມໄປນຳກັນ. ເອົາ ເບິ່ງແມ້ພີ່ນ້ອງເສັ້ນທາງເນາະ ພູເກົ້າຫຼັກ ລົດຕິດເປັນແຖວ ບໍ່ຮູ້ວ່າຊິໄປທາງໃດດີ. ໂອ້ ໜັກໆໆ ພີ່ນ້ອງເອີຍ ຂະໜາດຍາມນີ້ຍັງສ່ຳນີ້ແລ້ວເນາະ. ຄັນຖ້າວ່າຮອດຍາມເດືອນ 7 ເດືອນ 8 ນີ້ ກໍຊິວ່າຈັ່ງໃດເນາະທຸກຄົນເນາະ. ເອົາ ເບິ່ງແມ້ ມື້ນີ້ອ້າວໄດ້ເຮັດຫຼໍ່ໜ້ອຍໜຶ່ງ ជួບ FC ກໍຫຼາຍຄົນຢູ່ ຈື່ວ່າພອນວິໄລ. ນີ້ ລົດຕິດອະຍະທາງຫຼັງ. ເອົາ ພີ່ນ້ອງສູ້ຊົນ ທຸກຄົນເດີນທາງປອດໄພ. ຮອດກາສີແລ້ວເດີທຸກຄົນ ຮອດກາສີແລ້ວເນາະ.